ສະບາຍດີພີ່ນ້ອງ, ຫຼັງຈາກປີໃໝ່ລາວສິ້ນສຸດລົງໄປ, ພວກເຮົາກໍຈະມີນັດກັນບ່ອນເກົ່າເນາະ. ພໍ່ເຖົ້າແມ່ເຖົ້າເພິ່ນຈະເອີ້ນກັນມາກິນປາຢູ່ໜອງຂອງເພິ່ນຄືເກົ່າ ປີນີ້ກໍໄດ້. ປີນີ້ກໍເປັນປີທີສີ່ແລ້ວເນາະ. ມື້ນີ້ກໍມີນ້ອງອາຜິງ ອິງຟ້າ ມານຳກັນຫຼາຍຄົນເລີຍມື້ນີ້. ປີນີ້ນ້ຳໜອງກະບົກລົງໜ້ອຍໜຶ່ງເນາະ, ແຕ່ວ່າເລິກໄດ້ຢູ່ກາງມານີ້ເນາະ ໜອງນີ້. ອ້າວ ນາຍພານເຮົາກະເລີ່ມກາງມອງລັດແລ້ວເນາະ, ແລ້ວກໍຄ່ອຍໄລ່ຕຶກແຫໄປນຳເນາະ, ເພາະວ່ານ້ຳນີ້ດຳລົງວິດຫົວເດ້ເນາະ, ວິດມືພຸ້ນລະ ສຸດມືພຸ້ນ ເລິກຫຼາຍ. ມື້ນີ້ກະມີກຸ່ມນາຍພານພໍ່ເຖົ້າອ່ອນນະ ເພິ່ນກະລັດທາງຊ້າຍມືເນາະ. ອັນນີ້ກຸ່ມນາຍພານລົວ ເພິ່ນມາລັດທາງຈອມມັນ ເພິ່ນວ່າປາໃນໃຫຍ່ ເອົາແຫລັດຄ່ອຍໄລ່ໄປ. ເອົາມາເບິ່ງພາບບັນຍາກາດສົດໆກັນເລີຍເນາະ, ຍັງໄລ່ໄປນະ. ເອົາມາພີ້ຕິ ອັນມຶງນະ. ລຸ້ນກັນໄປພ້ອມໆກັນ ເພາະວ່າໜອງນີ້ກໍຕົ້ນໄມ້ຕໍໄມ້ກໍຫຼາຍຢູ່ເນາະ, ເພາະວ່າບໍ່ໄດ້ດຸດໄດ້ຫຍັງເລີຍ ມີແຕ່ຕັນເອົາຮ່ອງຊື່ໆເນາະ. ຄ່ອຍງົມຄ່ອຍນຳໄປເລີຍ ຕໍຫຼາຍເນາະ, ມັນຊິຫວ່ານແຫບາດດຽວກໍບໍ່ໄດ້. ໄມ້ຫຼາຍ ຄ່ອຍໄລ່ຄ່ອຍ ທາງ ທາງໜຶ່ງວູເຂົ້າໄປແຫຼະ ອັນນັ້ນກັນໄປ. ເຫັນວ່າມັນອັນນະກັບຄືນ ແຕ່ມັນປົກກະຕິໄປໜ້າແລ້ວໄດ້ປະ. ໂອ້ ເສັ້ນຈະຄືນເລີຍ. ເບິ່ງໃຫ້ມັນ ເອົາ ເຂົ້າໄປ ກໍມາລຸ້ນນຳໄປນຳກັນເລີຍເນາະ. ໂອ້ຍ ໃຫ້ມັນຢູ່ເລີຍ ໃຊ່ ເອົາຕີນເທົ້າຫານ້ຳເລີຍ ໃຫ້ມັນຕຳໄປໂລດ. ນີ້ໄປແນ່ ກໍຄືມັນເງົາໄມ້ ຄ່ອຍ ບໍ່ຕ້ອງເຮັດແຮງ ຄ່ອຍລູບໄປເພື່ອ ໂອ້ ມັນໃຫຍ່ເກີນ ບໍ່ຢູ່ ຫົວຢູ່ ຢູ່ ຈັບຕິ ຈັບເລີຍນີ້ ໂອ້ຍ ປ່ອຍ ຄ່ອຍ ຄ່ອຍ ເບິ່ງ ໂອ້ຍ ເອົາປາເປັນມາເນາະ ບັດນີ້ ປາອອກຄັກ ອອກແທ້ ເບິ່ງ ເອະ ເອະ ຈັບແລ້ວບໍ່ ຈັບແລ້ວ ໄດ້ລະ ໄດ້ ໄດ້ແລ້ວ ຄືປານວນຈັນ ໃຊ່ ເບິ່ງ ໃຫຍ່ເລີຍ ໂອ້ ກໍໄດ້ວ່າໃຫຍ່ ໄປກາງໄມ້ ກາງໄມ້ ແບບນີ້ຮະ ຕົວໃຫຍ່ ມັນຕົວເປັນໄຜ່ຫາ ຕົວໃຫຍ່ຕຳອັນນະ ຕົວຂ້ອຍ ໄປກາງໄມ້ໄປ ເອົາແຮ່ຕົວໄຮ່ລ້ານ ບໍ່ດີນະ ຕົ້ນບໍ່ໄດ້ກະປຸງໃສ່ລະຍາບານ ວ່າແລ້ວ ແລ້ວໄດ້ຍາບານເອີຍ ອັນນີ້ເຮັດໝູດເຈົ້າແລ້ວ ແລ້ວ ມັນໄດ້ດອກເອົາໜ້ອຍ ເອົາມາ ເອົາກາງໄມ້ ແຮ່ຕົວນີ້ຂາດແນ່ເດ້ ເອົາໄອ້ຕົວນີ້ ໂອ້ ຕົວມັນຂຶ້ນໄຜ່ໃຫຍ່ ຕົວມັນຕຳ ເອົາໄປອັນ ອັນນະ ກາງ ໄມ້ ໂອ້ຍ ປີ້ງເວີຍ ຫຼັງຕົວຫາ ໂອ້ຍ ປີ້ງໜ້ອຍ ມາອອກ ປີ້ງໜ້ອຍ ອອກແລ້ວ ເອີ ຍັງ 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 ຕົວໜ້ອຍ ຫຼົບ ຫຼົບ ແລ້ວ ຫຼົບສອງ ປາ ປານວນຈັນ ປານວນຈັນ ແຫກໝານ ນີ້ ອັນນີ້ພານເສີດເນາະ ເພິ່ນຫາກໍມາໄດ້ ເພິ່ນວ່າໄດ້ສີ່ຫ້າໂຕເດ້ ເພິ່ນວ່າ ພານໝານແທ້ເດ້ນີ້ ນີ້ ພານອ້ວນອັນທາງຫຼັງ ເພິ່ນອາຍເພິ່ນເນາະ ອັນນັ້ນບໍ່ໄດ້ ບໍ່ໄດ້ຈັກໂຕເລີຍວ່າຊັ້ນມື້ນີ້. ຊຽນທາງຫຼັງ ຊຽນນີ້ບາດໃດຢ່າວ່າບໍ່ພາດເດ້ເພິ່ນນີ້. ເອີ ຈີນ ຈີນ ປາຈີນ ພຸ້ນນະ ທາງລົງ ທາງກາງພຸ້ນ ກາງພຸ້ນ ໂດດ ເອົາອີກແລ້ວເພິ່ນວ່າ ນາຍພານເສີດເພິ່ນນີ້ໝານຂະໜາດເພິ່ນວ່າ ໄດ້ປານວນຈັນອີກແລ້ວ. ນີ້ໆ ເພາະວ່າ ຂອງກີ້ນີ້ ຍັງໄດ້ປານີ້ ຫາຍັງວະ ຫາຍັງກໍຮູ້ມາຕິ. ອ້າວ ນີ້ກໍໄດ້ມາອີກແລ້ວເນາະ ປາເຂົາມັນໃຫຍ່ເຕີບ ໂຕນີ້ກໍໄດ້ ລາວຂຶ້ນມານ້ຳເລິກຫຼາຍນະ ເອົາຍາກຂະໜາດ. ໄດ້ຈັກໂຕ ໄດ້ສອງໂຕນ້ອຍ. ເອີ ນັ້ນແຫຼະ ມັນເລິກ ເອົາຍາກໄມ້. ອ້າວ ຫຼັງຈາກໄດ້ປາມາກະມາຄົວກັນເລີຍເນາະ ໄປ ຕອນໄດ້ປາເພຍໃຫຍ່ ປາໄນໃຫຍ່ນີ້ບໍ່ໄດ້ຖ່າຍເນາະ. ນີ້ຫຼາຍເຕີບໄດ້ປານີ້ ກິນບໍ່ເບິດແລ້ວມື້ນີ້ເນາະ. ແລ້ວຈະເອົາທ່າຕະປານີ້ມາ ແລ້ວ ຫຼາຍຢ່າງ ຊອຍ ໂອ້ຍ ໃສ່ບໍ່ແດງມາໃຫ້ເບິ່ງ. ທານ ທານເດ້ ທານເດ້ມື້ນີ້ ຢາກເຂົ້າບໍ່ຢາກ ເຫັນແລ້ວເວີຍ ບໍ່ໄດ້ໃສ່ຖົງມືເດ້. ຕຶກກັບເພິ່ນຕຶກ ມາຄັ້ນໃຫ້ກິນອີກບັດນີ້ ຊຽນໝານເດ້ເພິ່ນນີ້. ແມ່ເຖົ້າໄປແລ້ວ ລາບແລ້ວນີ້ ໄປລາບປາ ຊິລາຍອອກຄັກ ເຂົ້າໂຄເດ້. ຍິ້ມແດ່ ໜ້ານີ້ໂຕຍ ແມ່ໃຫຍ່ຍິ້ມແດ່ ແມ່ໜ້າບູດໄດ້ນຳໄປ. ພວກໝູທັງນີ້ໃຫ້ລູກເຂີຍກິນ ລາບປາໃຫ້ລູກເຂີຍກິນນີ້ລະ. ປິງເອີຍ ປິງກໍມານານຳປ່າເດ້ມື້ນີ້ນາ ຢູ່ນຳປ່າເດີ. ມາ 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 ຈົງອາງ ບໍ່ໄດ້ເງິນ ພໍກິນກໍບໍ່ໄດ້ວ່າໄດ້ກັນລະເນາະ. ເມື່ອພໍ່ຄົວແມ່ຄົວເຮັດຈ້ຳປາລາບປາໃກ້ຈະແລ້ວແລ້ວເນາະ ເຮົາກໍມາເກັບຜັກໂດນຢູ່ປາຍນາກັນເລີຍເນາະ. ປີນີ້ໃບຂຽວງາມເລີຍເນາະ ຖືກຝົນເນາະ ປີກາຍນີ້ໃບແຫ້ງເລີຍ ພໍດີກິນເລີຍໃບສ່ຳນີ້. ເອົາ ເກັບເລີຍ. ເອົາ ເວລາລໍຖ້າເນາະ ເຮົາກໍມາຫຼິ້ນກັນກ່ອນເລີຍເນາະ. ອັນນີ້ລຸງນວນ ລຸງກໍເຮຍໃຫຍ່ໃຈດີເພິ່ນເນາະ ເພິ່ນສະໜັບສະໜູນເບຍຫຼາຍລັງໄດ໋ມື້ນີ້ກໍໄດ້. ທາງລຸງນວນກະເພິ່ນຮັບດຸດໜອງໄຖນາ ດຸດປ່າ ດຸດສວນມັນເນາະ ຮັບຊື້ງົວຊື້ຄວາຍຄືກັນເນາະ ກັບລຸງກໍກໍໄດ້. ມີຫຍັງກໍຕິດຕໍ່ເພິ່ນໄດ້. ອັນນີ້ລຸງແກັດເນາະ ກັບລຸງໂນ ເພິ່ນຫຍັນເຫຼົ້າຕ່າງປະເທດຢູ່ເນາະມື້ນີ້. ຜູ້ນັ້ນເພິ່ນວ່າກິນເຕັມທີ່ເລີຍ ມື້ນີ້ມີສອງແກ້ວເພິ່ນວ່າ. ອັນນີ້ກໍພໍ່ເຖົ້າເນາະ ອັນນີ້ກໍໄດ້. ມາທາງໂຕະສາວໆບ່າວໆກັນເລີຍເນາະ. ຫຼານສາວເຮົາກໍຍັງໂສດຢູ່ເດ້ເນາະ ກັບໄອ້ນາຍພານເສີດ ນາຍພານອ້ວນ ກັບນ້ອງສາວເພິ່ນຢູ່ຂ້າງໆນີ້ ຍັງໂສດເບິດທັງສາມຄົນເລີຍເນາະ. ສາມອ້າຍນ້ອງຫາຍຫ່ວງເພິ່ນວ່າ. ອ້າວ ກຽມພາເຂົ້າແລ້ວ ມີທັງລາບປາ ແກງໜໍ່ ຕົ້ມປາ ຈ້ຳປາເນາະ. ກ່ອນຊິກິນກໍມາເປີດຕ່ອມຮັບລົດກັນເລີຍເນາະ. ເພິ່ນວ່າມີວາຍຕ່າງປະເທດມາເນາະ ມີຈຳນວນຈຳກັດເນາະ ໃຜບໍ່ໄດ້ກິນຖືວ່າເສຍໃຈນະ ຫາຍໃສ່ຕຸກນ້ຳຫົວເສືອມາເນາະ. ອ້າວ ລົງມືກັນເລີຍ ມາເດີພີ່ນ້ອງ ກິນເຂົ້າແຊບໆນຳກັນເນາະ. ມື້ນີ້ກໍມີຫຼາຍເມນູຄືວ່າຫັ້ນແຫຼະເນາະ. ອັນນີ້ກໍລຸງໝຽນເພິ່ນຫາກໍມາເນາະ. ອ້າວ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ອົດເບິ່ງໄປນຳກັນເນາະ ຢູທູບເບີມືໃໝ່ ຕັດຕໍ່ແບບບ້ານໆເຮົານີ້ລະເນາະ. ອ້າວ ຍັງມີ EP 2 ຕໍ່ກໍແລ້ວກັນເດີ ມີກັອກ 2 ເນາະ ບາງທີກໍອາດຈະມີກັອກ 3 ເນາະ. ອ້າວ ຝາກຕິດຕາມຄືວ່າຫັ້ນແຫຼະເນາະ.